ຕອນນີ້ທັງສອງຄູບາອາຈານ ຕຸນຕາຍ ແລະ ຕຸນເອ ໄດ້ອອກມາໂພສເຄື່ອນໄຫວ ຫຼັງຈາກນ້ອງໆອາສາສະໝັກກູ້ໄພ ຕົວແທນ ສປປ ລາວ ສອງຄົນໄດ້ມາຮ່ຳຮຽນຂຽນອ່ານກ່ຽວກັບກູ້ຊີບກູ້ໄພ ໄດ້ຮັບໃບປະກາດກຽດຕິຄຸນທີ່ເປັນສ່ວນໜຶ່ງທີ່ຊ່ວຍໃຫ້ພາລະກິດຊ່ວຍເຫຼືອເຈັດຄົນທີ່ຕິດຖ້ຳລາບລື່ນໄປດ້ວຍດີ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ ມີເລື່ອງລາວຂໍ້ມູນຂ່າວສານກ່ຽວຂ້ອງກັນກັບເລື່ອງກູ້ໄພກູ້ຊີບທ່ານຜູ້ຊົມ. ມື້ວານນີ້ພວກເຮົາກໍຄົງຈະໄດ້ເຫັນກັນແລ້ວລະ ເປັນມື້ທຳອິດທີ່ເປີດເນາະ ເປີດພິທີ ເຂົາເອີ້ນວ່າລວມພົນຄົນກູ້ໄພ ມາແລກປ່ຽນບົດຮຽນ ແລກປ່ຽນທາງດ້ານວິຊາການ ປະຊຸມຮ່ວມກັນເນາະ ຢູ່ທີ່ຫາດໃຫຍ່. ອາຈານຕິງລີກໍໄດ້ພາຕຸນຕາຍໄປມອບທຸງສົ່ງຕໍ່ໃຫ້ກັບ ໜ້າຈະເປັນທາງຫາດໃຫຍ່ເປັນຜູ້ຮັບຕໍ່ໄປໃນປີໜ້ານີ້ບໍ່ ຫຼືວ່າປີຕໍ່ໆໄປເນາະ ຈະມີກູ້ໄພທີມອື່ນມາສານຕໍ່. ເຊິ່ງໃນຂະບວນການເນາະ ດຳເນີນງານໄປນັ້ນ ກະມີສອງຄົນທີ່ຫຼາຍຄົນຈັບຕາເບິ່ງຈັບຕາມອງເນາະ ນັ້ນກະຄືຕຸນຕາຍກັບຕຸນເອ. ແຕ່ວ່າບໍ່ແນ່ໃຈວ່າຕຸນເອເພິ່ນໄດ້ໄປຮ່ວມງານນີ້ຫຼືບໍ່ ແຕ່ວ່າເນາະ ແຕ່ວ່າເພິ່ນກໍໄດ້ຮັບໃບກຽດຕິຄຸນເຊັ່ນດຽວກັນ. ແຕ່ຄົນໜຶ່ງເນາະ ຄົນໜຶ່ງທີ່ໜ້າຍ້ອງຍໍຊົມເຊີຍນັ້ນກໍຄືມີໂອກາດຫຼາຍກວ່າຄົນອື່ນໆ ນັ້ນກໍຄືຕຸນຕາຍ. ຕຸນຕາຍນີ້ໄດ້ໄປຄຸກຄີຢູ່ກັນກັບງານນີ້ໂດຍສະເພາະທຸກຄົນເອີຍ. ມື້ວານນີ້ກໍ ໂອ້ຍ ໄດ້ຍ່າງຮ່ວມຂະບວນເນາະ ພາຍໃຕ້ສາຍຕາ 2-3 ພັນຄົນ ຢູ່ທີ່ຫ້ອງປະຊຸມໃຫຍ່ ຢູ່ເມືອງຫາດໃຫຍ່. ໜ້າຈະຢູ່ລິມຊາຍຝັ່ງທະເລຫຼືບໍ່ທ່ານຜູ້ຊົມ ເປັນຕາຕື່ນໜ້າຕື່ນໃຈ. ການສົ່ງຕໍ່ທຸງສັນຍະລັກຂອງການຜັດປ່ຽນກັນເປັນເຈົ້າພາບ. ປີກາຍອາຈານຕິງລີເປັນເຈົ້າພາບ, ປີນີ້ກໍໄດ້ສົ່ງຕໍ່ໃຫ້ທາງຫາດໃຫຍ່ເປັນເຈົ້າພາບ. ໜ້າຈະຄິດວ່າຈັ່ງຊັ້ນນະ ເພາະວ່າໄປຈັດຢູ່ທາງຫາດໃຫຍ່ເດ້. ຫຼັງຈາກຈົບພິທີໂຕນັ້ນແລ້ວ ກໍມີການມອບໃບກຽດຕິຄຸນໃຫ້ກັນໄດ໋, ມີການມອບໃບກຽດຕິຄຸນໃຫ້ກັນ. ອາຈານຕິງລີນີ້ຂຶ້ນໄປເປັນຄົນແລກທຸກຄົນເອີຍ, ອາຈານຕິງລີຂຶ້ນໄປເປັນຄົນແລກ. ຫຼັງຈາກນັ້ນກະເຫັນນ້ອງຕາຍໄດ້ໄປຖ່າຍຮູບຄູ່ກັນກັບໃບປະກາດກຽດຕິຄຸນ ແລ້ວໄດ້ເອົາມາໂພສລົງທາງບ້ານຟ້າຂອງຕົນເອງ ແລະ ຜ່ານມາບໍ່ກີ່ເທົ່າໃດຊົ່ວໂມງ ທ້າວບຸນເອກໍໄດ້ເອົາຂອງຕົນເອງມາໂພສເນາະ. ແຕ່ວ່າທ້າວບຸນເອນີ້ໜ້າຈະບໍ່ໄດ້ໄປ ຕິດພາລະກິດຢູ່ທາງນະຄອນພະນົມກັບພີ່ມະນັດຂອງເພິ່ນເນາະ, ແຕ່ວ່າບຸນເອກໍໄດ້ຮັບຄືກັນ ໃບກຽດຕິຄຸນນາຍບຸນເອ ໜໍ່ບຸນຄຸນ ວ່າຊັ້ນເດ້ ເພື່ອສະແດງເນາະ ດຽວຂ້ອຍຊິອ່ານເດີ ເພື່ອສະແດງຄວາມຂອບຄຸນໃນການເສຍສະຫຼະອຸທິດຕົນ ແລະ ປະຕິບັດໜ້າທີ່ຈິດອາສາຢ່າງເຂັ້ມແຂງໃນພາລະກິດຊ່ວຍເຫຼືອເຈັດຊີວິດຕິດຖ້ຳ ສປປ ລາວ ດ້ວຍຫົວໃຈມະນຸດສະທຳ, ຄວາມກ້າຫານ ແລະ ຄວາມຮ່ວມມືອັນຍິ່ງໃຫຍ່ ສົມຄວນໄດ້ຮັບຄວາມເຊີດຊູກຽດ ເປັນແບບຢ່າງແຫ່ງຄວາມດີ. ປາດໂທ້ ທ່ານຜູ້ຊົມ, ຂໍໃຫ້ຄຸນຄວາມດີ ແລະ ຈິດອາສາອັນຊົງຄຸນຄ່ານີ້ ເປັນພະລັງແຫ່ງຄວາມຫວັງ ແລະ ກຳລັງໃຈ ໃນການສ້າງສັງຄົມທີ່ປອດໄພ ແລະ ຢັ້ງຢືນສືບໄປໃຫ້ໄວ້ ວ່າຊັ້ນເດ້ ໃນວັນທີ ວ່າຊັ້ນ ອ່ານບໍ່ເປັນດອກໂຕນີ້ເນາະ. ຜູ້ທີ່ເຊັນໃຫ້ກໍເລຂາທິການສະຖາບັນແພດສຸກເສີນແຫ່ງຊາດພຸ້ນໃດ໋ ປາດໂທ້. ແລ້ວກໍປະທານມູນລະນິທິມິດຕະພາບສາມັກຄີ ທົ່ງເຊຍຊຽງຕຶງ ວ່ານີ້ ຫາດໃຫຍ່ ທ່ານຜູ້ຊົມ ຄົງຈະເປັນອັນດຽວກັນ ແຕ່ວ່າໄດ້ຄົນລະໃບເນາະ. ຕຸນເອກໍເອົາມາໂພສເຄື່ອນໄຫວວ່າ ອີກໜຶ່ງຢ່າງທີ່ພາກພູມໃຈທີ່ສຸດ ຂອບໃຈທັງລາວ ແລະ ໄທ ຊິຮຽນຮູ້ເອົາຄວາມສາມາດໃຫ້ຫຼາຍທີ່ສຸດ ກ່ອນຈະກັບໄປຮັບໃຊ້ພໍ່ແມ່ປະຊາຊົນລາວເຮົາເນາະ. ອັນນີ້ຄືຕຸນເອອອກມາໂພສເຄື່ອນໄຫວ. ແຕ່ສຳລັບຂອງຕຸນຕາຍ ອາຈານຕິງລີກໍໄດ້ອອກມາໂພສເຄື່ອນໄຫວເລີຍທຸກຄົນເອີຍ. ອາຈານຕິງລີກໍອອກມາໂພສເຄື່ອນໄຫວເຊັ່ນດຽວກັນ ໃນເມື່ອເຫັນລູກສິດລູກຫາຕົນເອງ ກໍຖືວ່າປະສົບຜົນສຳເລັດເນາະ ເປັນຄົນຮູ້ຜູ້ດີ ຄົນຮູ້ຜູ້ດີ ເດີນຕາມຮອຍອາຈານຕິງລີໄປແບບບໍ່ຂາດຕົກບົກຜ່ອງຫັ້ນນະ ກໍເລີຍເຮັດໃຫ້ອາຈານຕິງລີກໍຮູ້ສຶກດີອົກດີໃຈເດ້ທຸກຄົນເອີຍ ດີອົກດີໃຈເນາະ. ອີກໜຶ່ງຄວາມພາກພູມໃຈ ເຫັນບໍ່? ຂໍສະແດງຄວາມຍິນດີກັບຕຸນຕາຍ ເຫັນບໍ່? ອາຈານຕິງລີອອກໂພສ ຕຸນຕາຍກັບປະກາດກຽດຕິຄຸນອັນຊົງກຽດ ອັນຊົງຄຸນຄ່າຂອງພາລະກິດຊີວິດ ປະກາດກຽດຕິຄຸນເພື່ອສະແດງຄວາມຂອບອົກຂອບໃຈຜູ້ທີ່ເສຍສະຫຼະອຸທິດຕົນ ປະຕິບັດໜ້າທີ່ຈິດອາສາຢ່າງເຂັ້ມແຂງໃນພາລະກິດຊ່ວຍເຫຼືອເຈັດຊີວິດທີ່ຕິດຖ້ຳ ເຫັນບໍ່ລະ? ໂອ້ໂຫ ທ່ານຜູ້ຊົມເອີຍ ໃນງານປະຊຸມວິຊາການແພດສຸກເສີນລະດັບຊາດຂອງອົງກອນການກຸສົນທີ່ບໍ່ສະແຫວງຫາຜົນກຳໄລຄັ້ງທີ 8 ທີ່ອຳເພີຫາດໃຫຍ່ ຈັງຫວັດສົງຂລາ ທ່ານຜູ້ຊົມ. ໂອ້ ຫາດໃຫຍ່ນີ້ຢູ່ສົງຂລາເນາະ ເຫັນບໍ່? ທັງຕ່າຍ ແລະກະເອ ໄດ້ຮັບຄົນລະໃບ ເປັນສອງຄົນລາວທີ່ໄດ້ຮັບໃບກຽດຕິຄຸນຢູ່ຜືນແຜ່ນດິນໄທ. ອັນນີ້ເປັນກ່ຽວຂ້ອງກັບກູ້ຊີບກູ້ໄພນະ. ຂ້ອຍບໍ່ແນ່ໃຈວ່າທາງນ້ອງຄິວກໍໄດ້ບໍ່ ທາງອັນນ່າ ນ້ອງອ້ວນກໍໄດ້ບໍ່ ເພາະວ່ານ້ອງອ້ວນນີ້ຕັ້ງແຕ່ພໍອອກຈາກຖ້ຳມາ ບໍ່ເຫັນເຄື່ອນໄຫວ ບໍ່ເຫັນຫຼິ້ນໂຊຊຽວເຟສບຸກຫຍັງໆ ທັງໝົດທັງສິ້ນເລີຍ ບໍ່ເຫັນອອກມາເຄື່ອນໄຫວກ່ຽວກັບເລື່ອງນັ້ນເລີຍ ແລ້ວກໍບໍ່ເຈີດຣາມານຳໝູ່ ບໍ່ຮູ້ຫຍັງທັງໝົດ ທ່ານຜູ້ຊົມເອີຍ. ແຕ່ຂ້ອຍຄິດວ່າຄັນເຂົາເຈົ້າມານີ້ໜ້າຈະໄດ້ໃດ໋ ແຕ່ອັນນີ້ເຂົາເຈົ້າບໍ່ມາເນາະ. ເຊິ່ງສອງຄົນນີ້ກໍສ່ຳເປັນຕົວແທນຂອງ ສປປ ລາວ ຂອງພວກເຮົາເນາະ. ເຫັນແບບນີ້ແລ້ວຂ້ອຍກໍຮູ້ສຶກດີອົກດີໃຈທີ່ທັງທີມງານກູ້ໄພປະເທດໄທເພິ່ນເຫັນຄວາມສຳຄັນກ່ຽວກັບເລື່ອງນີ້. ເຫດການມັນເກີດຢູ່ບ້ານເຮົາ ແຕ່ວ່າບ້ານເຮົາກໍບໍ່ໄດ້ໃຫ້ໃບກຽດຕິຄຸນກ່ຽວກັບອາສາສະໝັກເຫຼົ່ານີ້ເລີຍ ເປັນຕົ້ນແມ່ນຕຸນອ້ວນ ຕຸນເອ ຕຸນຕ່າຍ ແລ້ວກໍນ້ອງໄອຄິວນີ້ ສາມສີ່ຄົນນີ້ບໍ່ໄດ້ເລີຍເນາະ. ບໍ່ໄດ້ ແຕ່ກັບວ່າມາໄດ້ໃບໂຕນີ້ຢູ່ທີ່ຜືນແຜ່ນດິນໄທ. ເຂົາເຈົ້າບໍ່ປ່ອຍຜ່ານຄົນທຳຄວາມດີ ເຂົາເຈົ້າຕ້ອງໃຫ້ແນ່ນອນ. ເພາະສະນັ້ນ ຂໍສະແດງຄວາມຍິນດີກັບຕ່າຍ ແລະກະເອດ້ວຍ ນະ ທີ່ນີ້ ທ່ານຜູ້ຊົມ FC ແຟນຄລັບ ສອງຄົນຕົວແທນຈາກ ສປປ ລາວ ທີ່ໄດ້ຮັບການຍົກຍ້ອງວ່າເປັນຄົນທີ່ມີຄຸນງາມຄວາມດີໃນພາລະກິດເຈັດຊີວິດຕິດຖ້ຳເມືອງລ່ອງແຈ້ງ. ຂໍຄົນລະໜຶ່ງໄລ້ ໜຶ່ງແຊ ຄັນຖ້າຖືກອົກຖືກໃຈ. ຜູ້ໃດມີຄຳຄິດຄຳເຫັນແນວໃດ ໃຫ້ສົ່ງຂ່າວມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ ຂໍອຳລາພາຈາກກັນໄວ້ພຽງສ່ຳນີ້ກໍແລ້ວກັນ. ສະບາຍດີ.